ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຮຽນພາສາຍີ່ປຸ່ນກັບ Fat Elephant. ເຈົ້າ, ສຳລັບ EP ນີ້ເນາະ, EP ນີ້ເຮົາຈະມາຮຽນຕົວອັກສອນຮິລາການະສຽງຍາວເນາະ ວ່າມັນເປັນຈັ່ງໃດເນາະ. ອັນນີ້ປົກກະຕິຕາຕະລາງທົ່ວໄປເນາະ, ສຽງສັ້ນ ຫຼື ຕົວອັກສອນຮິລາການະທົ່ວໄປເນາະ. ບາດນີ້ກໍລະນີໃດທີ່ເຮົາຈະອ່ານເປັນສຽງຍາວເນາະ, ມາເບິ່ງນຳກັນເລີຍເນາະ. ກໍລະນີທີ່ເຮົາອ່ານເປັນສຽງຍາວກໍຄື ຖ້າຢູ່ສຽງຍາວຂອງແຖວອະເນາະ ກໍມີອະຢູ່ຕໍ່ທ້າຍເນາະ. ຖ້າສຽງອິກໍມີອິຢູ່ຕໍ່ທ້າຍເນາະ, ສຽງຍາວຂອງອິເນາະ. ອຸກໍມີອຸຢູ່ຕໍ່ທ້າຍເນາະ, ສຽງຍາວຂອງເອກໍຈະມີສອງກໍລະນີເນາະ, ມີອິແດ່ ມີເອແດ່ຢູ່ຕໍ່ທ້າຍເນາະ. ສຽງຍາວຂອງໂອກໍຈະມີສອງກໍລະນີ ຄືມີອຸ ແລະ ໂອ ຢູ່ຕໍ່ທ້າຍເນາະ. ມາເບິ່ງຕາຕະລາງນຳກັນເບິ່ງເນາະ. ອັນນີ້ຕາຕະລາງປົກກະຕິທົ່ວໄປເນາະ, ມາເບິ່ງຕາຕະລາງສຽງຍາວເປັນຈັ່ງໃດເນາະ. ອັນນີ້ປົກກະຕິມັນຈະເປັນແນວນີ້ເນາະ. ຖ້າເຮົາອ່ານສຽງຍາວເນາະ ໂຕນີ້ເນາະ ມັນຈະມີອະ ມີອິ ອຸເນາະ ຢູ່ຕໍ່ທ້າຍຂອງແຕ່ລະແຖວແຕ່ລະຖານນີ້ເນາະ. ເຫັນບໍ່? ມັນມີອະສອງໂຕ ອິສອງໂຕເນາະ. ເຮົາຈະບໍ່ໄດ້ອ່ານວ່າອະອະ ຫຼືວ່າອິອິເນາະ, ມັນຈະອ່ານເປັນສຽງຍາວເນາະ, ເປັນອະ ແລ້ວກໍອີໄປເນາະ ອູໄປເນາະ. ລອງມາເບິ່ງໂຕນີ້ເນາະ, ເບິ່ງໂຕນີ້ເບິ່ງເນາະ ຈະເປັນຈັ່ງໃດເນາະ. ອະເປັນອາເນາະ, ຄະເປັນຄາ ແລ້ວກໍສະເປັນຊາ, ທະເປັນທາ, ນະເປັນນາ, ຫະເປັນຮາ, ມະເປັນມາເນາະ, ຍະເປັນຢາ ແລ້ວກໍລະເປັນລາ, ວະເປັນວາ. ໂຕນີ້ເນາະ ອິເປັນອີ, ຄິເປັນຄີເນາະ, ຊິເປັນຊີ ແລ້ວກໍຈິເປັນຈີ, ນິເປັນນີ, ຫິເປັນຮີ ແລ້ວກໍມິເປັນມີ, ລິເປັນລີ. ອຸແມ່ນບໍ່? ອຸກໍເປັນອູ, ຄຸ ຄູ, ສຸ ຊູ, ຊຶ ຊື, ນຸ ນູເນາະ, ຟຸ ຟູ, ມຸ ມູ, ຍຸ ຢູ, ລຸ ລູເນາະ. ແຖວນີ້ເນາະ ແຖວອິ ແຖວເອເນາະ ມັນຈະມີອິ ແລະ ເອຢູ່ຕໍ່ທ້າຍເນາະ, ແຕ່ວ່າບາງໂຕທີ່ຄິດອັນນີ້ມັນຈະບໍ່ຄ່ອຍມີເນາະ. ໂຕນີ້ມັນອ່ານຄືກັນເນາະ, ອັນແບບນີ້ມາຄູ່ກັນ ອ່ານຄ້າຍໆກັນເລີຍເນາະ. ຈາກເຄເປັນເຄ, ເຊເປັນເຊ, ເທເປັນເທ, ເນເປັນເນເນາະ, ເຮເປັນເຮ, ເມເປັນເມ, ເລເປັນເລເນາະ. ແຖວໂອ ແຖວໂອມັນຈະມີສອງກໍລະນີເນາະ, ເບິ່ງເນາະ ມັນຈະມີອຸ ແລະ ໂອເນາະ, ແຕ່ສ່ວນຫຼາຍມັນຈະໃສ່ອຸຫຼາຍກວ່າແມ່ນບໍ່? ຈາກໂຄເປັນໂຄ, ໂຊເປັນໂຊເນາະ, ໂທເປັນໂທ, ໂນເປັນໂນ, ໂຮເປັນໂຮ, ໂມເປັນໂມເນາະ, ໂຍເປັນໂຍ, ໂລເປັນໂລເນາະ. ປະມານນີ້ເນາະ. ສັງເກດເບິ່ງເນາະ ວ່າມັນມີໂຕໃດຢູ່ທາງແຖວໃດ ຖານໃດເນາະ ທີ່ມີອະກໍເປັນອະມາເນາະ, ແຖວໃດທີ່ເປັນອິກໍມີອິມາເນາະ, ອຸກໍເປັນອຸມາ, ເອກໍເປັນເອມາເນາະ, ນີ້ກໍເປັນອຸເປັນໂອມາ. ມັນມີສອງກໍລະນີເນາະ, ປະມານນີ້ເນາະ. ມັນຈະມີສຽງໜັກເນາະ, ສຽງໜັກກໍຄ້າຍໆກັນເນາະ, ເຮົາກໍເອົາອະ ຊິ ອະ ອິ ໃສ່ເນາະ, ກຸ ເຄ ອັນນີ້ໃສ່ຄືກັນເນາະ, ປະມານດຽວກັນເນາະ. ມາເບິ່ງກໍລະນີເນາະ ທີ່ເຮົາ ການອ່ານຂອງສັບພາສາຍີ່ປຸ່ນມີຄວາມ ຕໍ່ຄວາມໝາຍຂອງຄຳສັບເນາະ. ການອ່ານເນາະ ມັນຈະມີສຽງສັ້ນສຽງຍາວເນາະ ຂອງແຕ່ລະຄຳເນາະ, ເພາະວ່າສຽງສັ້ນມັນຈະມີຄວາມໝາຍເປັນຢ່າງໜຶ່ງ ແລ້ວສຽງຍາວມັນຈະມີຄວາມໝາຍເປັນຢ່າງໜຶ່ງເນາະ. ເຮົາຕ້ອງສັງເກດເບິ່ງວ່າມັນເປັນຄຳສັບຕົວໃດເນາະ. ໂອເຄ ສຳລັບການອ່ານສຽງຍາວແມ່ນປະມານນີ້ເນາະ. ຝາກຕິດຕາມ EP ແລະ ຜົນງານຕໍ່ໄປແດ່ເດີ. ຂອບໃຈ. ໂອເຄ ມາຕາມາໂຊ.